ທຸກໆຄົນ ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຕົ້ນໜາດຫຼວງ ຕົ້ນໜາດໃຫຍ່ເດີພີ່ນ້ອງເດີ. ນີ້ລະນີ້ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ສັບພະຄຸນຕົ້ນໜາດນີ້ເດີພີ່ນ້ອງເດີ ໄລ່ຜີໄລ່ສາງ ເອົາມາໄວ້ໃນເຮືອນໃນຊານກໍໄດ້ ໄລ່ໄຮໄລ່ມັດໃນຄອກໄກ່ຄອກກາເຮົາກໍໄດ້ເດີພີ່ນ້ອງເດີ ຕົ້ນໜາດເດີ. ນີ້ ຖ້າຄົນເຮົາຜູ້ໃດອີ່ລ່ອງຈ່ອງຈ່ອຍ ບໍ່ມີເຫື່ອບໍ່ມີແຮງ ງ່ວມເຫງົາເທົ້າໃຫຍ່ ເອົາໃບມັນນີ້ມາຕົ້ມອາບ ແກ່ນມັນນີ້ ເປືອກມັນນີ້ ຕົ້ນມັນນີ້ ເອົາມາພັກຕາກແຫ້ງ ແລ້ວກໍຕົ້ມກິນເດີພີ່ນ້ອງເດີ. ກິນເຊົ້າທ່ຽງແລງ ກ່ອນອາຫານ ຊິເຮັດໃຫ້ເຮົາມີເຫື່ອມີແຮງຂຶ້ນມາ ໜ້າຕາສົດໃສຂຶ້ນມາເດີພີ່ນ້ອງເອີຍ ບໍ່ງ່ວມບໍ່ເຫງົາເດີພີ່ນ້ອງເດີ. ບັດນີ້ຖ້າຜູ້ໃດເປັນກະເພາະ ຕັດເອົາແກ່ນມັນນີ້ລະ ນີ້ ມາຕາກແຫ້ງ ຫຼືວ່າເອົາມາສົດໆກໍຕົ້ມກິນ ດີກະເພາະລຳໄສ້ເຮົາເດີພີ່ນ້ອງເດີ. ຜູ້ໃດເຈັບເສັ້ນເຈັບເອັນ ເອົາມາປະກອບຮາກຢາກໍໄດ້ເດີພີ່ນ້ອງເດີ. ນີ້ແຫຼະ ເອົາແກ່ນມັນນີ້ແຫຼະ ເອົາໄມ້ມັນນີ້ແຫຼະ ລຳມັນນີ້ລະ ມາຕົ້ມກິນ ເຈັບເສັ້ນເຈັບເອັນ ຊິປະກອບໃສ່ຮາກຢາ ເຄືອຕາປາ ເຄືອໝາກເມື່ອຍເດີພີ່ນ້ອງເດີ. ຫຍ້າຍຸບຊ້າງປະກອບໃສ່ກັນ ດີຫຼາຍອັນຫຼາຍແນວເດີພີ່ນ້ອງເດີ ຕົ້ນໜາດນີ້ເດີ. ຜູ້ໃດອອກ ຜູ້ໃດຢູ່ໄພຢູ່ກຳ ໄດ້ລູກໃໝ່ກໍເອົາມາຕົ້ມອາບ ຕົ້ມກິນ ຊິມີເຫື່ອມີແຮງຊື່ນຊັນຂຶ້ນມາເດີພີ່ນ້ອງເດີ ຕົ້ນໜາດນີ້ເດີ. ຜູ້ຂ້າມາແນະນຳ ມາແບ່ງປັນ ເອົາເປັນບຸນເປັນວິທະຍາທານ ແບ່ງປັນໃຫ້ພີ່ນ້ອງຮູ້ຈັກນຳກິນນຳໃຊ້ເດີພີ່ນ້ອງເດີ. ຖ້າຜູ້ໃດເປັນພະຍາດດັ່ງກ່າວກໍເອົາມາກິນມາໃຊ້ເດີພີ່ນ້ອງເດີ. ຖ້າໄກ່ເຮົາເຫງົາ ໄກ່ເຮົາບໍ່ເຫງົາກໍຢ່າ ເອົາໃບມັນນີ້ມາຕົ້ມ ຕົ້ມໃຫ້ໄກ່ໃຫ້ເປັດເຮົາກິນ ຊິບໍ່ເປັນພາກເປັນພາຍໄດ໋ພີ່ນ້ອງເອີຍ ຊິບໍ່ຕາຍໄດ໋ ໄກ່ເຮົາໄດ໋ ຊິບໍ່ຕາຍພາກຕາຍນະເດີ. ຈື່ຈຳນຳໄວ້ ຜູ້ໃດເປັນພະຍາດກໍເອົາມາກິນເດີພີ່ນ້ອງເດີ. ທີ່ເວົ້າມານະ ກິນແລ້ວກໍໃຫ້ສ່າງໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍນຳກັນເດີພີ່ນ້ອງເດີ. ສາທຸ.